ຫວານວັງວຽງ ວັງວຽງແຂວງວຽງຈັນ ຢູ່ເມືອງໃນ ໃນທ້ອງນ້ຳທຸ່ງສີແດງ ພ້ອມກັບອາຫານຕັ້ງຫຼັກ 1818 ແມ່ນກະລິງຄິງນາວາ ແມ່ນກະລິງຄິງນາວາ ຢູ່ເມືອງນອກທ້ອງນ້ຳທຸ່ງສີຟ້າ ແມ່ນໃຜຈະໄດ້ອັນດັບສາມ ໃຜຈະໄດ້ອັນດັບທີສີ່ ພີ່ນ້ອງເອີຍ. ເອົາເລີຍ ໃຜຈະໄດ້ອັນດັບຫຍັງຍັງບໍ່ຮູ້ ເບິ່ງກັນບໍ່ອອກ ບອກກັນບໍ່ໄດ້ ໃສ່ກັນຄົນລະໝັດ ອັດກັນຄົນລະດອກ ພໍ່ແມ່ພີ່ນ້ອງເອີຍ. ຄູ່ນີ້ມັນໃສ່ກັນນົວເນຍ ນົວເນຍ ບໍ່ວ່າຈະເປັນຮ້ານອາຫານຕັ້ງຫຼັກ 1818 ໂຄຈອນກັບພວກກັບອະພິມາໄວຫວານ ຕອນນີ້ຕີກັນແຕ່ໄກ ຫົວເຮືອສະບັນເກີສະເໝີກັນແລ້ວເວີຍ. ເອົາແລ້ວ ຫົວເຮືອສະບັນເກີສະເໝີກັນ ແຕ່ເບິ່ງດີໆ ຕອນນີ້ອະພິມາໄວຫວານ ເມືອງວັງວຽງ ເມືອງວັງວຽງ ແລ້ວຈະຕີແຮງແຊງໜີຈາກຮ້ານອາຫານຕັ້ງຫຼັກ ຮ້ານອາຫານຕັ້ງຫຼັກ 1818 ມະລິງຄິງນາວາ ແລ້ວພີ່ນ້ອງເອີຍ. ເອົາລະວ່າຈະແຊງໄດ້ຫຼືບໍ່ໄດ້ ຕະຫຼອດບໍ່ໄປຮອດທີໜຶ່ງແລ້ວບໍ່ ທີສາມ ທີສີ່ ແຕ່ວ່າມີສັກສີເປັນເດີມພັນ ຜູ້ໃດເຂົ້າເສັ້ນໄຊກ່ອນ ຜູ້ນັ້ນກໍເປັນຜູ້ຊະນະ ປ່ອຍຈ່ອຍແລ້ວພີ່ນ້ອງເອີຍ. ກຳມະການຜູ້ຊົງກຽດ ບໍ່ລໍຊ້າ ເຮືອທີ່ຄວ້າອັນດັບທີສາມ ທີ່ບຶງໄຮຄຳໃນປີນີ້ໄດ້ແກ່ທີມເຮືອອະພິມາໄວຫວານວັງວຽງເປັນເຮືອຊະນະ ອະພິມາໄວຫວານວັງວຽງເປັນເຮືອຊະນະ ແລະ ອັນດັບທີສີ່ໃນບຸນບັ້ງນີ້ໄດ້ແກ່ທີມເຮືອຮ້ານອາຫານຕັ້ງຫຼັກ 1818 ມິລິນຄິງນາວາ 3 ເຈົ້າ.